ະບາຍດີທຸກຄົນ ພົບກັບປາກໂອພານ ຫັ້ນນະ ຈຸດຫຼັກໆ ສຽບ. ໂອເຄ ຖືວ່າທຸກຄົນ ມື້ນີ້ເຮົາຊິພາທຸກຄົນໄປຣີວິວກ່ຽວກັບງານ ການຈັດງານເນາະ ວັນທີ 7 ຕຸລາຂອງຄູເນາະ ແລ້ວກະໃຫ້ແຕ່ລະຄົນແນະນຳຊື່ກ່ອນ. ຄົນແລກຊື່ຈັ່ງໃດເນາະ? ຊື່ສຸກ ໂສດເດີ. ຢູ່ບ້ານໃດເນາະ? ບ້ານທົ່ງທີງເດີ ແຂວງ ດິສຕິກ ແຂວງ ຈຳປາສັກ ໂປວິນ. ໂອເຄ ນີ້ເດ້? ຊື່ເຕົາເນາະ ມາຈາກແຂວງຈຳປາສັກ. ຖືວ່າສອງຄົນນີ້ຖືວ່າມີໜ້າຕາທີ່ວ່າຫຼໍ່ເຫຼົາພໍສົມຄວນ. ແຕ່ນີ້ໂຊກໂຈນພີ່ນ້ອງ ໂຊກໂຈນຊື່ຈັ່ງໃດເນາະ? ຊື່ອອດดี้ເນາະ ໂສດເດີ ມາຈາກວັງວຽງ. ແມ່ນບໍ່? ໂສດເວລາແຟນບໍ່ຢູ່ເນາະ. ແມ່ນແລ້ວ. ໂອເຄທຸກຄົນ ແລ້ວເວລາຮອດໂຮງຮຽນວິທະຍາໄລເນາະ VCT ແລ້ວເຮົາຊິມາເປີດກ້ອງ ແລ້ວກະຣີວິວໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ຕອນນີ້ເຮົາກຳລັງຟ້າວກຽມເຄື່ອງໄປງານ ຮ່ວມງານກິດຈະກຳຂອງໂຮງຮຽນວິທະຍາໄລ VCT ແລ້ວຝາກທຸກຄົນໄປຕິດຕາມຕອນທີ່ເຮົາຮອດໂຮງຮຽນວິທະຍາໄລ VCT. ໂອເຄ ດຽວເຈີກັນ. ໂອເຄທຸກຄົນ ຕອນນີ້ເຮົາກຳລັງຍ່າງອອກຈາກຫໍພັກເນາະ ຄືວ່າເຮົາຊິໄປທຳການຕິດຕາມກິດຈະກຳຂອງໂຮງຮຽນວິທະຍາໄລ VCT ເນາະ. ຕອນນີ້ກະ ທັກໝູ່ເຂົ້າໄປກ່ອນເນາະພີ່ນ້ອງ. ເຢ້ ເຮົາກຳລັງຊິຍ່າງໄປໂຮງຮຽນ VCT ເດີທຸກຄົນ. ດຽວເຮົາຊິປິ່ນກ້ອງໃຫ້ທຸກຄົນເບິ່ງ ຂ້າງໜ້າກະມີນັກຮຽນວິທະຍາໄລ VCT ເນາະ ຜູ້ບ່າວຜູ້ສາວເນາະທຸກຄົນ. ວັນນີ້ເຮົາກັບມາພໍ້ຄົນຫຼັງເນາະ. ສະບາຍດີທຸກຄົນ ນີ້ກະຄືໝູ່ຂອງເຮົາເນາະ ທີ່ຮຽນຢູ່ຫໍດຽວກັນ ບໍ່ແມ່ນ ບໍ່ຈື່ຫໍທຸກຄົນ ແຕ່ວ່າເປັນວິທະຍາໄລ VCT ຄືກັນ. ສົດເລີຍ ສົດເລີຍ. ຂ້າງໜ້າພີ່ນ້ອງ ຜູ້ສາວທຸກຄົນ ຜູ້ສາວ. ດຽວເຮົາຊິພາທຸກຄົນໄປຕິດຕາມກິດຈະກຳຂອງໂຮງຮຽນວິທະຍາໄລ VCT ທຸກຄົນ. ມື້ນີ້ຮັບຮອງຄືຊິມ່ວນ ແຕ່ວ່າເຮົາກະບໍ່ທັນຮູ້ເນາະ ເພາະວ່າເຮົາເປັນນັກວິທະຍາໄລປີໜຶ່ງທຸກຄົນ. ດຽວຮອດໂຮງຮຽນວິທະຍາໄລ VCT ອີກ ເຮົາຊິມາຣີວິວໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ຕອນນີ້ເຮົາກຳລັງໄປແນະນຳຊື່ເນາະ ແນະນຳຊື່ທີ່ວ່າເຮົາຈະໄດ້ເຂົ້າຮ່ວມກິດຈະກຳນຳ. ໂອເຄທຸກຄົນ ຕອນນີ້ເຮົາກະມາຮອດໂຮງຮຽນວິທະຍາໄລ VCT ເປັນທີ່ຮຽບຮ້ອຍແລ້ວທຸກຄົນ. ນີ້ຄືວິທະຍາໄລ VCT. ໂອ້ ຢ້ານຢຽບນ້ຳທຸກຄົນ. ນີ້ປ້າຍຂອງເຮົາ ໂອພານ ໃສ ໂອພານຫັ້ນນະ ຈຸດຫຼັກໆ ມີການແຈກເຟສ ແຈກລາຍ ແຈກຕິກຕັອກຄັກແນ່ທຸກຄົນ. ນີ້ກະຄືຂ້າງຫຼັງຂອງເຮົາກະ ໂອ້ ນັກສຶກສາວິທະຍາໄລ VCT ປີໜຶ່ງ ຫຼືວ່າປີສອງ ປີສາມ ທີ່ເຮົາມາໃຫ້ທຸກຄົນເບິ່ງເນາະ ມີແຕ່ຜູ້ບ່າວຜູ້ສາວທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງຫ້ອງທີ່ວ່າເຮົາຮຽນເນາະທຸກຄົນ ວ່າມັນຊິເປັນລັກສະນະແບບໃດ. ດຽວຕາມມາເລີຍ. ນີ້ທຸກຄົນ ນີ້ກະຄືຫ້ອງເຮົາເນາະທຸກຄົນ ແຕ່ວ່າມັນຂາຍບໍ່ໄດ້ ອາຈານບໍ່ທັນມາ. ທາງໃນມັນຈະມີທັງຄອມທີ່ວ່າໃຊ້ຄອມທີ່ວ່າລົງປະຕິບັດຕົວຈິງເນາະທຸກຄົນ. ການບີບຄອມ ການໃຊ້ເມົາ ທຸກຢ່າງມັນຈະເປັນການປະຕິບັດຕົວຈິງທຸກຂັ້ນຕອນ ແບບບໍ່ຈຳເປັນຕ້ອງວ່າໄປຮຽນທິດສະດີກ່ອນເນາະ ແລ້ວກະມາຫຼິ້ນ ເພາະວ່າເຮົາຈະໄດ້ຮຽນທັງທິດສະດີ ແລ້ວກະຫຼິ້ນຄອມໄປພ້ອມໆກັນ. ແຕ່ວ່າເຮົາເຂົ້າຫ້ອງບໍ່ໄດ້ທຸກຄົນ ອາຈານບໍ່ທັນມາ. ນີ້ກະກະແຈຫ້ອງເຮົາ ບໍ່ແມ່ນກະແຈຫ້ອງໂຮງຮຽນເນາະທຸກຄົນ. ນີ້ ໂອ້ ຂ້ອຍຢາກເວົ້າຣີວິວປ້າຍທຸກຄົນ. ໂອພານຫັ້ນນະ ຈຸດຫຼັກໆ ແລ້ວກະຊື່ເຟສ ບັກໂອພານນີ້ບໍ່ເປັນ ແລ້ວກະຊື່ເບີໂທ ເບີໂທ ມີເບີໂທນຳທຸກຄົນ ແລະ ຕິກຕັອກ ໂອພານ ອາສະເດ. ນີ້ທຸກຄົນ ນັກວິທະຍາໄລປີໜຶ່ງທຸກຄົນ ມີແຕ່ຜູ້ສາວທຸກຄົນ ມີແຕ່ຜູ້ສາວ. ນີ້ລະທຸກຄົນ ດ້ານຫຼັງຂອງເຮົາ ຄືເຂົາຊິຈັດງານເນາະ ມັນກະຈະມີໂຕະມີຕັ່ງທີ່ວ່າຫຼວງຫຼາຍ ແຕ່ເຮົາເບິ່ງຢູ່ນີ້ນີ້ ມັນຈະແຄບເນາະທຸກຄົນ ຄືແຄບເດ້ ແຕ່ວ່າຕົວຈິງມັນຈະກວ້າງຂວາງ ລ້ຽວໄປມັນຈະ ສະຖານທີ່ມັນເໝາະສົມ ແລະ ກວ້າງຂວາງທີ່ສຸດ ມັນເປັນວົງເປັນຄ້ອຍລົງໄປເນາະທຸກຄົນ. ແລ້ວໄປຮອດເຂົ້າໄປໃນງານແລ້ວ ເຮົາກະຊິຣີວິວກັນອີກເທື່ອໜຶ່ງ. ຊື່ຫຍັງເນາະ? ຣີວິວຊື່ແດ່ເນາະ. ສະບາຍດີ ຊື່ຫຍັງ? ຕາມນີ້ເລີຍເນາະ. ດຽວໆ ນິ່ງໆ ວ່າທຸກຄົນຄືຊິເຫັນແລ້ວເນາະ. ນັ້ນແຫຼະທຸກຄົນ. ນີ້ທຸກຄົນ ຕອນນີ້ເຮົາກະຢູ່ໃນງານເນາະ ເປັນທີ່ຮຽບຮ້ອຍແລ້ວ ແຕ່ວ່າບໍ່ໄດ້ຍິນຫຍັງ ເວົ້າແຮງບໍ່ໄດ້ທຸກຄົນ. ມີແຕ່ບ່າວວິທະ ທະຍາໄລ ແລ້ວກະສາວ BCT ວິທະຍາໄລ BCT ພວກສາວກັນຫຼາຍ ແຕ່ເຮົາຈະອັດຄລິບ ເວົ້າແຮງກໍບໍ່ໄດ້ ເພາະວ່າມັນບົນເນາະພີ່ນ້ອງ ເວົ້າໄດ້ແຕ່ຄ່ອຍໆ ແຕ່ວ່າຕອນນີ້ກໍອັດຄລິບກໍບໍ່ໄດ້ລະອຽດປານໃດ ເພື່ອໃຫ້ທຸກຄົນເບິ່ງວ່າມີຫຼາຍຄົນເນາະທີ່ວ່າມາຮ່ວມງານ ມີແຕ່ວິທະຍາໄລປີໜຶ່ງໝົດທຸກຄົນ ປີໜຶ່ງໝົດ ແລ້ວເຮົາຊິໄດ້ເຂົ້າຮ່ວມພິທີເນາະ ຊິບໍ່ໄດ້ອັດຄລິບດອກ ແຕ່ວ່າອັດເປັນບາງຊ່ວງໃຫ້ທຸກຄົນເບິ່ງເນາະ ດຽວເຮົາຊິມາຣີວິວໃຫ້ທຸກຄົນເບິ່ງອີກເທື່ອໜຶ່ງ ອັນນັ້ນຈຸລະ ກະທຸກຄົນ ຕອນນີ້ກະມາຮອດວາລະທີ່ວ່າເຮົາຈະເລືອກອ້າຍຮັກເອື້ອຍຮັກ ກະເປັນເວລາທີ່ອົບອຸ່ນທີ່ສຸດ ແຕ່ວ່າບໍ່ທັນຮອດຄິວເຮົາເນາະ ຄິວເຮົາມັນຢູ່ B1 1/3 ເນາະ ດຽວຊິຮອດຄິວເຮົາແລ້ວ ຊິອັດຄລິບໃຫ້ທຸກຄົນເບິ່ງວ່າເຮົາຊິໄດ້ອ້າຍຮັກ ຫຼືເອື້ອຍຮັກ ໄປດູກັນເລີຍ. ໃນທີ່ສຸດທຸກຄົນກໍມາຮອດຄິວເຮົາຈົນໄດ້ທຸກຄົນ ຄິວທີ່ວ່າເລືອກອ້າຍຮັກເອື້ອຍຮັກເນາະ ແຕ່ວ່າເຮົາຊິຖືກອ້າຍຮັກ ຫຼືເອື້ອຍຮັກນີ້ ລຸ້ນແຮງເລີຍທຸກຄົນ ລຸ້ນແຮງ ຈັກຊິວ່າ ຈັກຊິໄດ້ເອື້ອຍ ຈັກຊິໄດ້ອ້າຍ. ລຸ້ນແຮງວ່າຊິໄດ້ເອື້ອຍຫຼືອ້າຍ ຖ້າຟັງເບິ່ງທຸກຄົນ. ມາແລ້ວທຸກຄົນ ຕອນນີ້ກຳລັງຈົກສະຫຼາກຢູ່ວ່າຊິຖືກຊື່ເຮົາຫຼືບໍ່ ວ່າຊິຖືກເອື້ອຍຫຼືອ້າຍ ເຂົາກຳລັງຈົກສະຫຼາກຢູ່ທຸກຄົນ. ຕອນນີ້ຍ່າງມາແລ້ວທຸກຄົນ ຊິໄດ້ເບິ່ງທຸກຄົນ. ໂອເຄທຸກຄົນ ນີ້ກໍຄືໂສມໜ້າຂອງເອື້ອຍຮັກເຮົາທຸກຄົນ. ໂອ້ ງາມເລີຍທີດຽວ ຂໍອະນຸຍາດເປີດຜ້າອັດປາກໜ່ອຍ. ວ້າວ ງາມແຮງທຸກຄົນ ເຮົາໄດ້ເອື້ອຍຮັກແລ້ວທຸກຄົນ. ນີ້ຄືເອື້ອຍຮັກຂອງເຮົາທຸກຄົນ. ວ້າວ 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 ເອື້ອຍຮັກ ເອື້ອຍຢູ່ປີໃດເອື້ອຍ? ປີສາມຫວາ? ໂດຍ ເອື້ອຍຢູ່ປີສາມທຸກຄົນ. ເອື້ອຍຮັກເຮົາ ຢູ່ຕາຍເຮົາກໍໄດ້ເອື້ອຍຮັກອີ່ຫຼີທຸກຄົນ ດີໃຈແຮງ. ເອື້ອຍເພິ່ນຢູ່ປີສາມເນາະ ດຽວຊິຂໍຖາມສຽງຮຽງນາມກ່ອນ ເຮົາຊິອັດຄລິບ ແລ້ວວ່າຊິຖ່າຍຮູບໃຫ້ເພິ່ນນຳຫຼັງ. ໂອເຄທຸກຄົນ ດຽວເຮົາຊິຖາມເພິ່ນກ່ອນ. ສະພາບຄົນການຫຼິ້ນເກມສຸດແປ້ງທອດ ໄປເວົ້າ ສະໝຸດປີໃໝ່ສົງການທຸກຄົນ. ຂໍຖາມຄວາມຮູ້ສຶກແດ່ເນາະ ເປັນຈັ່ງໃດ? ມ່ວນເນາະ ມ່ວນເນາະ ມ່ວນ ແຕ່ວ່າຖືກເປື້ອນບໍ່? ຖືກເປື້ອນແລ້ວ ເປື້ອນໜັກ ເປື້ອນໜັກເລີຍ. ສະໝຸດສົງການທຸກຄົນ ເປື້ອນແຮງ. ເບິ່ງເສື້ອ ອຸດສ່າຊັກມາຄັກແນ່ ຊັກເສື້ອມາຄັກແນ່ ແຕ່ຜົນທີ່ໄດ້ ເອົາໄປຊັກຄືເກົ່າ ຊັກຄືເກົ່າ. ນີ້ບຸນປີໃໝ່ທຸກຄົນ ນີ້ບຸນປີໃໝ່. ໂອ້ ມັນບໍ່ແມ່ນເກມນະທຸກຄົນ ມັນການຫຼິ້ນກ່ອນບຸນປີໃໝ່ໝົດ ສະພາບ ກັບໄປຊັກເຄື່ອງທຸກຄົນ. ກະຫ້າວ ກະຫ້າວເຂົ້າຫຼິ້ນເກມ ເປື້ອນຊື່ໆ ຄືເກີບມາຊື່ໆ ດີແຕ່ວ່າບໍ່ໄດ້ໃສ່ເກີບ ບໍ່ໃສ່ເກີບກໍເກີບເປື້ອນ ກໍເລີຍຊັກຄືເກົ່າຫັ້ນນະ ຈຸດຫຼັກໆ ເອີຍ ເສຍວ່າ ວິວທິວທັດທີ່ວ່າຊື່ຂອງໂຮງຮຽນວິທະຍາໄລ BCT ທຸກຄົນ. ນີ້ແຫຼະຄືກິດຈະກຳທີ່ເຮົາເຮັດແຕ່ລະປີ ຮ່ວມກັນເຮັດແຕ່ລະປີ. ກະນີ້ກຳລັງຢູ່ປີໜຶ່ງເນາະ ກຳລັງໄດ້ມາເຫັນກິດຈະກຳທີ່ເຂົາເຮັດເນາະ ກະມ່ວນ ທັງມ່ວນ ແລະ ທັງເມື່ອຍ. ຕອນນີ້ກະແດດແຮງທຸກຄົນ ຂໍອະນຸຍາດໄປພັກຢູ່ທີ່ຫໍພັກຄືເກົ່າທຸກຄົນ. ຕອນນີ້ເຮົາກະກັບມາຫ້ອງເປັນທີ່ຮຽບຮ້ອຍທຸກຄົນ. ຜົນຈາກການຫຼິ້ນ ແລະ ກະການຮ່ວມກິດຈະກຳກະຄື ສະພາບທີ່ໄດ້ມາກະຄືເປື້ອນສົກກະປົກພີ່ນ້ອງ ເຕັມໄປດ້ວຍຊຸບແປ້ງທອດ. ກະຝາກທຸກຄົນເນາະ ກົດໄລ ກົດແຊ ກົດຕິດຕາມຊ່ອງຢູທູບເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຝາກທຸກຄົນກົດໄລ ກົດແຊ. ໂອເຄ ດຽວເຈີກັນໃໝ່ EP ໜ້າ. ລາໄປກ່ອນ ໂອພາດ ຫະນະ ຈຸລະລັດ ເຮີ້ຍ ສຽບ. ໂອເຄ ບາຍບາຍທຸກຄົນ.